ອັນນີ້ແມ່ນພະເຈົ້າໃຫຍ່ອົງແສນພີ່ນ້ອງ ເພິ່ນບູລະນະໃໝ່. ປ້ຳໝາເອີຍ Horse Horse ອ້ອຍໄປລ້ຽງຊ້າງເນາະ. ກຶບ ເຂົ້າໄປ ເຂົ້າປາກກັບ ເອົາອີກບໍ່? ນີ້ ມ້າຂາວກັບລູກ ເປັນມ້າໂຕແມ່ພີ່ນ້ອງ. ເລືອກກ່ອນ ມານີ້ ມາ ມາ. ບໍ່ຢາກໃຫ້ບາຍພີ່ນ້ອງ ລີ້ກໍມີພີ່ນ້ອງ ນີ້ເນາະ. ໂອ້ ໂອ້ ໂອ້. ສະບາຍດີໝູ່ສູ່ຜູ້ສູ່ຄົນ ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງເອກນາວິນ Channel ຄືເກົ່າເນາະ. ມື້ນີ້ບ່າວເອກຊິພາທຸກຄົນໄປເຮັດບຸນເນາະ ຢູ່ທີ່ວັດຈອມເພັດເດີພີ່ນ້ອງ. ຕອນນີ້ເອກກະໄດ້ມາຮອດທາງເຂົ້າເນາະ. ອັນນີ້ແມ່ນ ລົງໄປນີ້ແມ່ນວັດຈອມເພັດເນາະ ຢູ່ບ້ານດອນເຄາະ. ໂອເຄ ດຽວເຮົາຊິເຂົ້າໄປທາງດ້ານໃນກັນເລີຍ. ໂອເຄ let's go ພີ່ນ້ອງ. ກ່ອນຊິໄປແກ້ບາ ເຮົາກໍມາເຄຍນ້ຳກ່ອນພີ່ນ້ອງ. ໂອເຄ ມາເຄຍນ້ຳໃຫ້ຄູບາກ່ອນເນາະ. ແຂກເພິ່ນມາເຮັດບຸນພີ່ນ້ອງ. ຕອນນີ້ກຽມແລ້ວເນາະພີ່ນ້ອງ ກຽມແລ້ວ ບ່າວເອກກະກຽມຂັນກັບນ້ຳ ນ້ຳດື່ມ ມາຖວາຍນ້ຳ ຖວາຍນ້ຳກ່ອນ ແລ້ວກະຈັ່ງຊິເຂົ້າ ຈັ່ງຊິຂຶ້ນໄປແກ້ບາພີ່ນ້ອງຢູ່ເທິງ. ອັນນີ້ແມ່ນຢູ່ດຸ່ມເລີຍພີ່ນ້ອງ ມີພະໃຫຍ່ຢູ່ໃນ ຄູບາເພິ່ນຊິມາຮັບ. ຕອນນີ້ເອກກະຊິມາໃສ່ບາດເນາະ ໃສ່ບາດໃຫ້ພະອາຈານ. ຂໍຈະເລີນພອນຍາດໂຍມທີ່ຮ່ວມກັນທຳບຸນໃສ່ບາດ ຂໍໃຫ້ມີອາຍຸ ວັນໂນ ສຸຂັງ ພະລັງ ລ່ຳລວຍ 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 ຕະຫຼອດການລະນານເທີ້ນ. ຕອນນີ້ບ່າວເອກກະລົງມາແລ້ວເດີທຸກຄົນ ໄປແກ້ບາກະດຽວໆ ແລ້ວກະມາຜູກແຂນເຮົານຳແມ່ເຖົ້າ. ແລ້ວໂຕນີ້ ເບື້ອງນີ້ແມ່ນອາຈານ ອາຈານເພິ່ນຜູກໃຫ້ຕອນໄປເຄຍນ້ຳພີ່ນ້ອງ. ແລ້ວກະມີເບື້ອງນີ້ແມ່ນແມ່ເຖົ້າຂາວເພິ່ນຜູກໃຫ້. ຕອນລົງມາແຕ່ແກ້ບາເພິ່ນກະຜູກແຂນໃຫ້. ແມ່ນບາ ມາແກ້ບາແມ່ນຢູ່ຊິມທາງຫຼັງນີ້ຈ້ະ ນີ້ ແມ່ນມີພໍ່ອອກແມ່ອອກ ຫຼືວ່າແຂກຄົນເນາະ ເພິ່ນມາແກ້ບາ ມາເຮັດບຸນປະຈຳເນາະ ບາວຽກບາງານ ໃນໜ້າທີ່ການງານເພິ່ນກະບາ ບາພະໃຫຍ່ ພະເຈົ້າໃຫຍ່ອົງແສນ. ແລ້ວກະຫຼັງຈາກແກ້ບາແລ້ວ ແລ້ວກະມາຜູກແຂນນຳແມ່ເຖົ້າຂາວເນາະ ເພິ່ນກະໃຫ້ໂພເງິນໂພຄຳ ໃບໂພເງິນໂພຄຳ ເອົາມາໄວ້ບູຊາພີ່ນ້ອງ ເອົາໄວ້ຮັກສາ. ຕໍ່ໄປເນາະ ບ່າວເອກກະຊິພາທຸກຄົນໄປເບິ່ງເນາະ ເບິ່ງທາງດ້ານຫຼັງເນາະ ຊິເປັນພະໃຫຍ່. ດຽວບ່າວເອກຊິພາທຸກຄົນໄປເບິ່ງເນາະວ່າປ່ຽນແປງໄປສ່ຳໃດແລ້ວເນາະ ໃນວັດມີຫຍັງແດ່. ປີນີ້ກະ 2022 ກະປ່ຽນແປງໄປຫຼາຍເຕີບ ເພິ່ນພັດທະນາ ເພິ່ນສ້າງຂຶ້ນຫຼາຍກວ່າເກົ່າພີ່ນ້ອງ. ເອົາ ຕໍ່ໄປເຮົາເຂົ້າໄປເບິ່ງທາງໃນກັນເລີຍເຈົ້າ. ໂອເຄ ດ້ານນີ້ກໍຊິເປັນປະຕູໂຂງເດີພີ່ນ້ອງ. ບ່ອນທາງເຂົ້າມາທາງລຸ່ມນີ້ ນີ້ ປະຕູໂຂງ ແລ້ວກໍຫໍກອງ ຫໍພະ ແລ້ວກໍສິມ. ອັນນີ້ແມ່ນຫໍແຈກທາງນັ້ນນີ້ ທາງນັ້ນກໍສິມຄືກັນທາງນັ້ນ ຫຼືວ່າເປັນຫໍພະບໍ່ ໂຕໂຂງນີ້ ກໍເພາະວ່າທຳມະດາມີສິມບ່ອນດຽວພີ່ນ້ອງ. ນີ້ເນາະ ວັດໃຫຍ່ຈອມເພັດພີ່ນ້ອງ ວັດພະອົງໃຫຍ່ຢູ່ທີ່ຈອມເພັດ. ພະອາຈານສ້າງເນາະ ເພິ່ນກຳລັງຈັດງານຫຍັງເດ ບໍ່ຮູ້ຄືກັນພີ່ນ້ອງ. ພະອາຈານສົມເດັດສ້າງພີ່ນ້ອງ ຈັດງານ. ນີ້ເນາະ ບໍ່ກ້າຢຽບຜ່ານພີ່ນ້ອງ. ບ່າວເອກກໍຊິລົງມາທາງຂ້າງ. ອັນນີ້ແມ່ນພະເຈົ້າໃຫຍ່ອົງແສນພີ່ນ້ອງ ເພິ່ນບູລະນະໃໝ່. ມີບ່ອນຕູ້ບໍລິຈາກນຳພີ່ນ້ອງ ຢູ່ນີ້. ໂອເຄ ພະຫຼາຍພີ່ນ້ອງ. ຊິແນມທາງເບື້ອງໜ້າພະເຈົ້າໃຫຍ່ອົງແສນໄປ ກໍຊິເຫັນຫໍພະ ຫໍແຈກ ແລ້ວກໍສິມທາງນັ້ນນຳພີ່ນ້ອງ. ທາດພະອາຈານໃຫຍ່ຜູ້ສ້າງວັດພີ່ນ້ອງ. ໂອເຄ ມີຊ້າງ ຮູບປັ້ນຊ້າງຫຼາຍພີ່ນ້ອງ. ອັນນີ້ກໍເປັນທຳມະຈັກ ມີຫົງ. ນີ້ເນາະ ເພິ່ນຊິເຮັດກຳແພງ ເພິ່ນກຳລັງຖອກເສົາທຸກຄົນ. ຝົນກໍຊິມາແລ້ວເດີພີ່ນ້ອງທາງນັ້ນ. ແລ້ວບ່າວເອກກັບກໍຊິທັນຫຼືບໍ່ເນາະ. ນີ້ ດຽວບ່າວເອກຊິລົງໄປເບິ່ງ ພາທຸກຄົນໄປເບິ່ງຊ້າງພີ່ນ້ອງ ຢູ່ລຸ່ມ ເພາະວ່າຕາມເຫັນເພິ່ນລ້ຽງຊ້າງເນາະ ກໍມີຊ້າງມີມ້າ ວ່າຊິຂໍລົງໄປເບິ່ງຊ້າງນຳເພິ່ນ. ແຕ່ຄາວບ່າວເອກບວດເປັນຄູບາເນາະ ກໍເຄີຍມາຮ່ວມປະຕິບັດເຂົ້າກຳຢູ່ວັດຈອມເພັດ ກໍຫຼາຍເທື່ອຢູ່ພີ່ນ້ອງ ສອງສາມເທື່ອນີ້ລະ. ນີ້ ອ້າຍຈົວເນາະ ເພິ່ນດູແລ. ເອົາເບິ່ງມ້າກ່ອນພີ່ນ້ອງ ໄກ່ຄົວ. ຟາມມ້າເລີຍ Horse, horse. This is a white and brown horse. ເຮີ້ຍ ເຮີ້ຍ ກິນເຟືອງພີ່ນ້ອງ ຂີ່ຄືຊິຄັກ ຂຶ້ນຂີ່ຄືຊິຄັກເນາະພີ່ນ້ອງ. ນີ້ ງາມໆ. ຊ້າງສີ່ເຊືອກພີ່ນ້ອງ ຊ້າງສີ່ເຊືອກ. ອັນນີ້ແມ່ນເພິ່ນໃຫ້ບູຊາອາຫານເນາະ ເປັນອ້ອຍໃຫ້ຊ້າງ. ດຽວ ໂອເຄ ດຽວເຮົາຊິບູຊາເອົາອ້ອຍໄປລ້ຽງຊ້າງເນາະ ບູຊາເອົາອ້ອຍໄປລ້ຽງຊ້າງຈັກໜ່ອຍ. ຕອນນີ້ບ່າວເອກະບູຊາເອົາແລ້ວກະຕາໜຶ່ງພີ່ນ້ອງ. ຝົນກໍຊິມາພີ່ນ້ອງທາງນັ້ນ. ເອົາ ໄປໃກ້ໆກ່ອນເລີຍ. ໃຫ້ກິນຈັ່ງໃດເດ້ຂະນະເນາະ ບໍ່ຊິເອົາເບິດເດ້ນີ້. ໂອເຄ ເອົາ ເອົາໄປແລ້ວອັນໜຶ່ງ. ເອົາໄປສອງອັນ ໂຕລະສອງ ເພາະວ່າມາຜູ້ດຽວພີ່ນ້ອງ. ບໍ່ໃຫ້ເຂົ້າບໍ່? ເພິ່ນຮ້າຍບໍ່? ໂອ້ ອໍ ນີ້ເພິ່ນຮ້າຍ. ເຮົາກໍຊິໂຍນໃຫ້ເນາະ. ເອົາເດີ ເຖິງບໍ່? ເຖິງບໍ່? ກິນ. ເພິ່ນຮ້າຍວ່າຊັ້ນ ໃຫ້ຈົວວ່າເພິ່ນຮ້າຍ. ບໍ່ໃຫ້ເຂົ້າໃກ້ໂຕນີ້. ໂອເຄ ໄປໂຕໃໝ່ພີ່ນ້ອງ. ດຽວຈະມັດທາງ ມັດກ່ອນໂລດ ມັດ. ເຮີ້ຍ ມາ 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 ຍັງອີ່ມຢູ່ ຍັງມີຢູ່ໃນປາກ. ເອົາ ເຂົ້າໄປ. ລ້ຽງຊ້າງຈັກບາດພີ່ນ້ອງ ເອົາໂຊກເອົາໄຊ. ເພິ່ນວ່າຖວາຍອາຫານໃຫ້ຊ້າງໄດ້ບຸນ ເພິ່ນວ່າ ໄດ້ໂຊກໄດ້ໄຊ. ເອົາອີກ ວ່າແດ່. ໂອເຄ ຂ້ອຍວ່າເຈົ້ານີ້ ເຈົ້າຜູ້ໂຕໃຫຍ່. ໄມ່ເດ້ ພົບຕາຍແລ້ວ ມາບໍ່ເຫັນແລ້ວບັດນີ້. ໄດ້ແລ້ວບໍ່ນີ້? ພະຍາຊ້າງ ພະຍາຊ້າງ. ໂອເຄ ຍັງສອງອັນພີ່ນ້ອງ ເຮົາຊິໄປທາງດ້ານນີ້ຕໍ່ ໂຕສຸດທ້າຍ. ກຶບ ເຂົ້າໄປ ເຂົ້າປາກກັບ ເອົາອີກບໍ່? ເອົາອີກ ກຶບ ໂຕນີ້ ຫາຍຢູ່ບໍ່ເດ? ຫາຍຢູ່ບໍ່ຂະນ້ອຍ? ແວະມາແດ່ ເອີຍ ເອີຍ ເອົາ ຢູ່ດີມີແຮງ ໝັ້ນຍືນ ໝັ້ນຍືນເດີເຈົ້າ ໃຫ້ໂຊກເຂົາແດ່ໄດ໋. ຢາກຢູ່ເດີ. ຊ້າງ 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 ເອົາ ສີ່ໂຕພີ່ນ້ອງ ຊ້າງ. ເຮົາຊິມາເບິ່ງ ມີມ້າຢູ່ທາງດ້ານນີ້ ແມ່ນມ້າແມ່ກັບລູກມ້າພີ່ນ້ອງ ເປັນຄອກມ້າ. ນີ້ ມ້າຂາວ ນີ້ແມ່ນຫຍ້າເນາະ ເພິ່ນຕັດມາໃຫ້ມ້າກິນ. ມີກະຖັງນ້ຳພ້ອມ. ນີ້ ມ້າຂາວກັບລູກ ເປັນມ້າໂຕແມ່ພີ່ນ້ອງ. ລູກອອກສີດຳ ບໍ່ໄດ້ຂາວຄືແມ່ຊ້ຳເນາະ. ເອົາ ຮູບຊົງໄດ້ພີ່ນ້ອງ ງາມ. ມາທັກທາຍພີ່ນ້ອງ ປະຕູເພິ່ນ. ຕອນນີ້ກໍແລ້ວໆເນາະ ການເກືອຊ້າງ. ໂອເຄ ເອີ ກໍຊິກັບຄືນເລີຍ ກ່ອນກັບກໍຊິມາລາເພິ່ນກ່ອນນະ. ກ່ອນກັບເຮົາກໍຊິມາລາຊ້າງກ່ອນພີ່ນ້ອງ ວ່າເພິ່ນຊິໃຫ້ບາຍຫຼືບໍ່. ໂອເຄ ເມືອກ່ອນເດີ ລາໂຕລ້ຽງ ເມືອກ່ອນ ເມືອກ່ອນ ບາຍນີ້ ມາ ບໍ່ຢາກໃຫ້ບາຍພີ່ນ້ອງ ມາ ບໍ່ມີຫຍັງກິນ ບໍ່ໃຫ້ບາຍບາດນີ້ ມາແດ່ ບາຍບາຍ ມາກ່ອນ ເມືອກ່ອນ ເຫັນບໍ່? ງາມເດ້ເຈົ້າ. ມານີ້ ມານີ້ ມາກ່ອນ. ໂອເຄ ໂອເຄ ກັບເຮົາບາດນີ້ ດີກໍມີພີ່ນ້ອງ ນີ້ເນາະ. ໂອ້ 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 ປົດເຊືອກເອງອີກ ຄັກຫຼາຍພີ່ນ້ອງ ນີ້. ອັນນີ້ແມ່ນໝາພີ່ນ້ອງ ເພິ່ນລ້ຽງໝານຳ ລ້ຽງລີງນຳ. ເອົາແມ່ນໃນໜັງພິກຸນທອງພີ່ນ້ອງ ຄ້າຍຄືກັນກັບຊະນີ ຊະນີ ນີ້ ນີ້ ຄົນຢູ່ຄອກ ຄອກໝາ ຫ້າມເຂົ້າໃກ້ທະນີ ເພິ່ນວ່າ. ອັນນີ້ແມ່ນທະນີເນາະພີ່ນ້ອງເນາະ ທະນີ ບໍ່ແມ່ນລີງເດີພີ່ນ້ອງ. ເປັນທະນີຮ້ອງ ທີ່ວ່າຮ້ອງຫາຜົວ ຄືເພິ່ນວ່າຫັ້ນເດ. ທະນີແບບຊະນິດດຽວກັນກັບໃນໜັງບູຮານເນາະ ໜັງຂອງໄທ ພິກຸນທອງ. ໝາແມ່ນສາມຄອກພີ່ນ້ອງ ຢູ່ລຸ່ມກໍມີອີກຄອກ ນີ້ມັນໝາໃຫຍ່. ນີ້ ໝາໃຫຍ່ພີ່ນ້ອງ. ເອົາ ຕອນນີ້ບ່າວເອກກໍກັບຂຶ້ນມາແລ້ວເນາະພີ່ນ້ອງ. ກັບຂຶ້ນມາ ອອກຂຶ້ນເມືອວັດຄືນມື້ນີ້. ນີ້ແມ່ນປະຕູເນາະ ເພິ່ນເຂົ້າມາໄຫວ້ພະ ງານເປັນກິດຈະກຳພີ່ນ້ອງ ກອງພະໃຫຍ່. ໂອເຄ ກັບຄືນມານີ້ພີ່ນ້ອງ ບ້ານ ເພິ່ນຊິຈັດກິດຈະກຳຫຍັງບໍ່ຮູ້ພີ່ນ້ອງ. ສຳລັບຄລິບວິດີໂອມາເຮັດບຸນຢູ່ທີ່ວັດຈອມເພັດເນາະພີ່ນ້ອງ ກະຊິເບິດພຽງເທົ່ານີ້ເດີພີ່ນ້ອງ. ບ່າວເອກມື້ນີ້ກະໄດ້ມາເຮັດບຸນຢູ່ທີ່ວັດຈອມເພັດເນາະ ແລ້ວກະພາທຸກຄົນໄປເບິ່ງຊ້າງ ເບິ່ງລີງ ເບິ່ງມ້າ. ໂອເຄ ຂໍຂອບໃຈເນາະ ສຳລັບຜູ້ໃດທີ່ເຂົ້າມາຕິດຕາມຮັບຊົມຮັບຟັງ ກະຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີທຸກຄົນ. ຂໍຂອບໃຈເນາະ ພໍ້ກັນຄລິບຕໍ່ໄປພີ່ນ້ອງ ບາຍບາຍ. ໂອເຄ.